ພະໄຕປິດົກພາສາລາວເນາະ ພີ່ນ້ອງເນາະ. ນີ້ພິທີປິດົກທຳມະສັງຄະມິດນີ້ ພີ່ນ້ອງ ຖືວ່າເປັນປະຫວັດສາດເລີຍ ພີ່ນ້ອງເນາະ ໃນເພິ່ນເປີດພະໄຕປິດົກໃນແຂວງສະຫວັນນະເຂດເນາະ ພີ່ນ້ອງເນາະ ເປັນພາສາລາວນີ້ ພີ່ນ້ອງ. ບ່າວຈັນ ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ພີ່ນ້ອງ. ບັນຍາກາດທີ່ຫາໄດ້ຍາກທີ່ສຸດເນາະ ພີ່ນ້ອງເນາະ ເປັນຄັ້ງແລກໃນ ເຂົ້າແຖວເລີຍເດີ ລາວເຮົາເລີຍເນາະ ພີ່ນ້ອງເນາະ. ເຊິ່ງວ່າຈັດຂຶ້ນ ມາຕົກໃສ່ບ່າ ພີ່ນ້ອງເອີຍ ເງິນກີບລາວເຮົາ ຕົກໃສ່ບ່າບ່າວໂກ ພີ່ນ້ອງເອີຍ ແລະ ສະຫຼອງຜົນສຳເລັດການສຶກສາບາລີ ວັນທີ 26 ຫາ 27 ກໍລະກົດ ປີ 2026 ພີ່ນ້ອງ ທີ່ວັດໂພນສະຫວ່າງໃຕ້ ນະຄອນໄກສອນ ແຂວງສະຫວັນນະເຂດ. ເຊິ່ງວ່າເປັນຄັ້ງແລກຂອງບ່າວໂກເລີຍທີ່ວ່າມາທັງໂຕແຂວງ ແລ້ວກະໂຕເມືອງນະຄອນໄກສອນເນາະ ພີ່ນ້ອງເນາະ. ເຊິ່ງວ່າເປັນບຸນຕາເລີຍເດ້ ພີ່ນ້ອງເດ້ ທີ່ໄດ້ມາເຫັນ ແລ້ວກະເປັນຄັ້ງປະຫວັດສາດໃນຊີວິດເລີຍເນາະ ພີ່ນ້ອງເນາະ. ເປັນຄັ້ງແລກເນາະ ພີ່ນ້ອງເນາະ ທີ່ເຂົາເຈົ້າເປີດງານພະໄຕປິດົກພາສາລາວ ພີ່ນ້ອງເອີຍ. ກໍໂຊກ ເປັນຄັ້ງແລກເລີຍ. ນີ້ກະເປັນພາສາບາລີ ແລ້ວກະພາສາລາວເນາະ ພີ່ນ້ອງເນາະ. ນີ້ເນາະ ແນວນີ້ 50 ນະ ບັນດາແສນ 50 ພັນກີບ 50 ພັນກີບ. ໂອ້ຍ ເປັນຫຍັງເນາະ ໄປແຫ່ເນາະ ພີ່ນ້ອງເນາະ. ໂຊກ ໂຊ ນີ້ ຕິດໄມກ່ອນ ພີ່ນ້ອງເອີຍ ຕິດໄມໃສ່ບ່າວໂກກ່ອນເນາະ. ກະຢູ່ວົງວຽນ ແຕ່ບໍ່ຮູ້ວ່າວົງວຽນຫຍັງ ພີ່ນ້ອງເນາະ. ເອົ້າ ກະມືດແດ່ ພີ່ນ້ອງເນາະ. ກະສະບາຍດີເດີ ພີ່ນ້ອງເດີ. ຍິນດີຕ້ອນຮັບສູ່ຊ່ອງບ່າວໂກນຳ ພີ່ນ້ອງເນາະ. ປາດໂທ້ ໂອ້ຍ ທີມງານເຮົາໄດ້ມາແລ້ວນີ້ ປຶ້ມ ພີ່ນ້ອງເອີຍເນາະ ປຶ້ມ ຫຼືວ່າພະໄຕປິດົກພາສາລາວເນາະ ພີ່ນ້ອງເນາະ. ນີ້ພິທີປິດົກທຳມະສັງຄະນີ້ ພີ່ນ້ອງເອີຍເນາະ ກຳລັງ ໂອ້ ສິບປ່າ ກຳລັງຍ່າງ ແລ້ວກະເປັນຄັ້ງແລກ ແລະເປັນປີທຳອິດ ຫຼືວ່າເປັນປະຫວັດສາດເລີຍ ພີ່ນ້ອງເນາະ ໃນເພິ່ນເປີດພະໄຕປິດົກໃນແຂວງສະຫວັນນະເຂດເນາະ ພີ່ນ້ອງເນາະ ເປັນພາສາລາວນີ້ ພີ່ນ້ອງ. ບ່າວຈັນ ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ພີ່ນ້ອງ. ເອົາ ໄປ ໄປ ປິດົກຢາກໄດ້ຈັກຫົວໜຶ່ງ ເອົາໄປອ່ານເລີຍ ເນາະ. ຈັກ ໂອ້ ທີມງານເຮົາກະຖືເບິດເນາະ ວ່າຊິໃຫ້ຜູ້ໃດຜູ້ໜຶ່ງຖືໂຕນີ້ ລືມ ເພາະວ່າຊິບິນໂດນ ຢາກໄດ້ບຸນຫຼາຍ. ໂດຍ ດຽວຈັກໜ່ອຍ ເອົາບັນຍາກາດ. ໂອ້ ແຕ່ວ່ານຳບ່າວຈັນເປັນທີເທົ່າໃດ? 33 34. ອໍ ລົດຕິດເລີຍ ພີ່ນ້ອງເອີຍ. ແຕ່ວ່າເຂົາເຈົ້າແຫ່ເບິ່ງພຸ້ນເນາະ. ເອົາໃຫ້ບ່າວຈັນຖືໄດ້ບໍ່? ດຽວບ່າວໂກຊິບິນໂດຣນເນາະ ພີ່ນ້ອງເນາະ. ແລ້ວກະຊິໄດ້ເບິ່ງບັນຍາກາດມຸມສູງທີ່ເມືອງໄກສອນ ພົມວິຫານເນາະ ພີ່ນ້ອງເນາະ. ເປັນປະຫວັດສາດເລີຍທີ່ເຂົາເຈົ້າເປີດພິທີຫໍພະໄຕປິດົກ ພີ່ນ້ອງນະ ເປັນພາສາລາວ ພີ່ນ້ອງເດີ. ປາ ສະຣະນັງ ຄັດສາມິ. ແຕ່ວ່າສຽງທາງພຸ້ນເນາະ ທີມງານເຮົາ ອໍ ຊິໂຊ ພຸ້ນ ກຳລັງແຫ່ມາ ພີ່ນ້ອງເນາະ ຕັ້ງແຕ່ 4 ໂມງ ນີ້ກໍ 5 ໂມງແລ້ວ ອ້ອມ ວັດໂພນສະຫວ່າງທຳມາຣາມ ຢູ່ທີ່ ໃນທີມງານ ນີ້ ແຕ່ເຂົາຍັງອອບ ແຕ່ເຮົາບໍ່ອອບ ກຳມາຄືນ ບໍ່ໄຫວ ເຮົາມາລັດເລີຍພີ່ນ້ອງ ມາລັດຖ້າເພິ່ນຢູ່ນີ້. ນີ້ ເພື່ອຊິມາຮອດ ໂອ້ ນີ້ ເປີດພະໄຕປິດົກຢູ່ທີ່ແຂວງສະຫວັນນະເຂດນະພີ່ນ້ອງເນາະ ຢູ່ວັດໂພນສະຫວ່າງທຳມາຣາມນະພີ່ນ້ອງເນາະ. ໂທ້ ກຳລັງແຫ່ມາພຸ້ນເລີຍ ໂອ້. ແປເປັນພາສາລາວພີ່ນ້ອງເອີຍເນາະ ນີ້ ກຳລັງແຫ່ມາ. ໂອ້ ນີ້ ທາງນີ້ກະນັ່ງຖ້າ ໄປບໍ່ໄຫວ. ແຕ່ເສຍດາຍ ບ່າວໂກບິນໂດຣນບໍ່ຂຶ້ນ ບໍ່ຮູ້ວ່າເປັນຫຍັງເນາະພີ່ນ້ອງເນາະ ຢ້ານເຂົາເຈົ້າຕັດສັນຍານເນາະພີ່ນ້ອງເນາະ. ສັນຍານເຄືອທີ່ເປັນອິນເຕີເນັດ ເຂົາເຈົ້າຕັດ. ກຳລັງມາພີ່ນ້ອງເອີຍ. ມາແລ້ວພີ່ນ້ອງເອີຍ ຄ່ອຍມາ ຄ່ອຍມາພີ່ນ້ອງເອີຍເນາະ. ໂທ້ ຜູ້ໃດທີ່ວ່າຍ່າງບໍ່ໄຫວກະ ອັນ ຖ້າຢູ່ນີ້ເນາະພີ່ນ້ອງເນາະ ນີ້. ເປັນຄັ້ງແລກໃນປະເທດລາວເຮົາເນາະ ທີ່ເພິ່ນເປີດພາສາພະໄຕປິດົກເນາະພີ່ນ້ອງເນາະ ແປເປັນພາສາລາວພີ່ນ້ອງເອີຍ. ເປັນຄັ້ງແລກໃນປະຫວັດສາດເລີຍ ຢູ່ ເຊິ່ງວ່າຈັດຂຶ້ນຢູ່ທີ່ສະຫວັນນະເຂດເນາະພີ່ນ້ອງເນາະ. ອ້ອມໄປທາງນີ້ກ່ອນ ອ້ອມໄປທາງນີ້ ພຸ້ນ ໄປພຸ້ນ ອ້ອມ ກຳລັງຊິເຂົ້າ. ນີ້ ເຂົ້ານີ້ບໍ່ວິດໜ້ອຍ. ຄັນນະບໍ່ວິດ ຄັນນະເຂົ້າໄດ້ ຄັນນະ. ໂອ້ ໂທ້ ນີ້ ພາສາພະໄຕປິດົກ ໂທ້ ເຊິ່ງວ່າຈັດຂຶ້ນຢູ່ທີ່ສະຫວັນນະເຂດພີ່ນ້ອງເອີຍ. ນີ້ ສອງຫົວ ສອງອັນປຶບເນາະພີ່ນ້ອງເນາະ. ແບບວ່າເຮົາໄດ້ທັງພໍ່ແມ່ຄູບາອາຈານມາພ້ອມນະ ກໍພະນົມມືເດີ ເພື່ອຈະໃຫ້ເກີດພາບຈົບງາມ. ພີ່ນ້ອງເອີຍ ກຳລັງແຫ່ມາ. ຖືວ່າພໍ່ແມ່ຄູບາອາຈານມາຮອດກໍຈະໄດ້ເຂົ້າທາງເບື້ອງປະຕູໂຂງເນາະ ໂຍມແມ່ເຮົາ ຖືວ່າເປັນພາບບັນຍາກາດທີ່ ພາບບັນຍາກາດ ຫາຊົມໄດ້ຍາກ ຖືວ່າເປັນບຸນເປັນກຸສົນເນາະ ເປັນຍາດໂຍມຂອງເຮົາ ຖືວ່າໃນຕອນນີ້ຂະບວນແຫ່ພະໄຕປິດົກ ພ້ອມດ້ວຍພໍ່ແມ່ຄູບາອາຈານ ໃນການແຫ່ມາຫາ ມາຮອດມາເຖິງວັດໂພນສະຫວ່າງໃຕ້ແລ້ວ ເປັນຍາດໂຍມຂອງເຮົາ ໂພນສະຫວ່າງໃຕ້ ເມືອງໄກສອນ ແຂວງສະຫວັນນະເຂດນະພີ່ນ້ອງເນາະ. ເປັນຄັ້ງປະຫວັດສາດເລີຍພີ່ນ້ອງເອີຍ. ດ້ວຍພະເດດພະຄຸນທ່ານໃຫຍ່ປານ ສຸວັດໂທ ປະທານ ປກສ ແຂວງສະຫວັນນະເຂດ ພໍ່ແມ່ຄູບາອາຈານ ມີພະເດດພະຄຸນທ່ານໃຫຍ່ ມີປັນຍາວັນໂນ ພໍ່ແມ່ຄູບາອາຈານຫຼາຍອົງ ທີ່ໄດ້ແຫ່ຂະບວນນຳກັນໃນຕອນນີ້ ແຕ່ວ່າໂດນບ່າວໂກສົງໄສ ອັນ ເຂົາເຈົ້າຈະຕັດສັນຍານ ພີ່ນ້ອງເນາະ. ຂະບວນທີໜຶ່ງແມ່ນພະມະຫາເຖລະ ຂະບວນທີສອງເນາະ ຂະບວນທີສອງແມ່ນພໍ່ແມ່ຄູບາອາຈານ ທີ່ໄດ້ໄປສຶກສາຮ່ຳຮຽນ ຂະບວນແຫ່ ປະໂຫຍກ ທີ່ເປັນເລື່ອງສຶກສາໃນພາສາບາລີ ປະໂຫຍກ 3 ປະໂຫຍກ 9 ເອົາ ເປັນປະໂຫຍກ 1 2 ກໍມີ ປະໂຫຍກ 3 ນີ້ເບິ່ງແຕ່ລະບາດເດີໂຍມແມ່ ຢາກຮູ້ວ່າເພິ່ນຮຽນປະໂຫຍກໃດ ເຮົາກໍຈະໄດ້ເຫັນເນາະ. ແຕ່ວ່າບໍ່ຮູ້ເປັນຫຍັງໂດນບິນບໍ່ໄດ້ ໜ້າຈະແມ່ນຈະຕັດສັນຍານອິນເຕີເນັດ. ພໍ່ແມ່ຄູບາອາຈານທີ່ໄປສຶກສາຮຽນພາສາບາລີ ຢູ່ທາງປະເທດໄທ ອອກເປັນຍາດໂຍມຂອງເຮົາ ທີ່ເພິ່ນຖືຫັ້ນແມ່ນປຶ້ມພະໄຕປິດົກສະບັບພາສາລາວເນາະ ອອກເປັນຍາດໂຍມເຮົາ ຫຼືວ່າເປັນພາບບັນຍາກາດທີ່ເປັນພາບເປັນບຸນກຸສົນເນາະ ເປັນຍາດໂຍມຂອງເຮົາ ທີ່ເຮົາໄດ້ເຫັນ ພີ່ນ້ອງ ຫຼາຍເຈົ້າເລີຍ. ຫຼັງຈາກນີ້ ຄະນະການນຳແລ້ວ ອອກເປັນຍາດໂຍມເຮົາກໍຕໍ່ຂະບວນເຂົ້າໄປນຳເພິ່ນເລີຍເນາະ ເພື່ອຈະໄດ້ເຂົ້າໄປຟັງ ການບັນຍາຍທຳໃນລະດັບທີ່ສືບໄປ ກະຕໍ່ກັບແມ່ອອກເນາະ ພີ່ນ້ອງເນາະ ເຂົ້າມາທາງວັດ ວັດໂພນສະຫວ່າງ ຄັ້ງແລກໃນປະຫວັດສາດເລີຍພີ່ນ້ອງເນາະ ມີທັງສາສະໜາພຸດ ແລະກະສາສະໜາເປັນຫວຽດ. ປາດໂທ້ ໄກເລີຍ. ກໍຖືວ່າເປັນພາບ ກຳລັງແຫ່ເຂົ້າມາ ເປັນພາບບຸນພາບກຸສົນ ຖືວ່າ ພາບບັນຍາກາດທີ່ຫາໄດ້ຍາກທີ່ສຸດເນາະ ພີ່ນ້ອງເນາະ ເປັນຄັ້ງແລກໃນ ເຂົ້າແຖວເລີຍເດີ ລາວເຮົາເລີຍເນາະ ພີ່ນ້ອງເນາະ ເຊິ່ງວ່າຈັດຂຶ້ນຢູ່ທີ່ເມືອງໄກສອນ ພົມວິຫານ ແລະກະເປັນແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ສຳລັບໜັງສືພະໄຕປິດົກເດີ ໂຍມແມ່ເຮົາ ໜັງສືພະໄຕປິດົກ ຜູ້ໃດເອົາບ່ອນໃດກໍໄວ້ບ່ອນຫັ້ນ ຫຼືວ່າເບິ່ງເລກກຳກັບ ເອົາຕາມໂຕະທີ່ອະນຸກຳມະການເພິ່ນໄດ້ຈັດໄວ້. ສຳລັບຜູ້ໃດທີ່ຖືພະໄຕປິດົກໄວ້ ຜູ້ໃດທີ່ຖືພະໄຕປິດົກໄປແຫ່ ວ່າທາງເຮົາກໍແຫ່ແຕ່ເຄິ່ງໜຶ່ງເນາະ ພີ່ນ້ອງເນາະ ໄປແຫ່ກະເອົາໄວ້ບ່ອນເກົ່າເດີ ໂຍມແມ່ເຮົາ ປະຊາສຳພັນບອກເນາະ. ເຊິ່ງວ່າໃນຕອນນີ້ ຂະບວນແຫ່ພະມະຫາເຖລະ ເຊິ່ງວ່າເປັນຄັ້ງແລກໃນປະຫວັດສາດເລີຍ ພີ່ນ້ອງ. ສາທຸ ສາທຸ ເອົາ ພາບເດັ່ນກວ້າງນຳ ພີ່ນ້ອງເນາະ ນີ້ ສາທຸ. ເປັນຄັ້ງແລກໃນປະຫວັດສາດ ຫຼືວ່າໃນປະເທດລາວເຮົາເລີຍເນາະ ພີ່ນ້ອງເນາະ ເຊິ່ງເພິ່ນແປເປັນພາສາລາວມາໃຫ້ທາງສາສະໜາລາວເຮົາໄດ້ອ່ານອອກ. ຂ້າງຫຼັງກໍຍັງມີຫຼາຍໜ້ອຍ. ມາຕົກໃສ່ບ່າ ພີ່ນ້ອງເອີຍ ເງິນກີບລາວເຮົາ ຕົກໃສ່ບ່າບ່າວໂກ ພີ່ນ້ອງເອີຍ. ໂທ້ ເຮັງເນາະ ພີ່ນ້ອງເນາະ. ນີ້ ມື້ນີ້ທາງຄູບາອາຈານ ພະບາສາມະເນນທີ່ໄດ້ ນີ້ ພິທີເນາະ ພີ່ນ້ອງເນາະ ທີ່ສອງເສັ້ນທາງປະຈຳປີນີ້ ຈະ ແລະ ສະຫຼອງຜົນສຳເລັດການສຶກສາບາລີ ຕໍ່ໄປກໍ ວັນທີ 26 ຫາ 27 ກໍລະກົດ ປີ 2026 ທີ່ວັດໂພນສະຫວ່າງໃຕ້ ນະຄອນໄກສອນ ແຂວງສະຫວັນນະເຂດ ເນາະ ນີ້ ເຮັດ ໂອ້ ໂທ້ ສາມີຈິກຳເນາະ ຕໍ່ພໍ່ແມ່ຄູບາອາຈານ ຫຼາຍ ພີ່ນ້ອງເອີຍ ເບິດທາງ ອປສ ແຂວງ ເພື່ອເປັນໜຶ່ງ ເພາະວ່າຄົນທີ່ຈັດຂຶ້ນກໍຄືທ່ານເຈົ້າແຂວງເນາະ ພີ່ນ້ອງເນາະ ທ່ານເຈົ້າແຂວງໃນສະຫວັນນະເຂດເນາະ ພີ່ນ້ອງເນາະ. ຕໍ່ພໍ່ແມ່ຄູບາອາຈານທີ່ໄດ້ມີເມດຕາຈັດ ແລ້ວກະເປັນຄັ້ງປະຫວັດສາດເລີຍເນາະ ພີ່ນ້ອງເນາະ. ໃຫ້ໃນຄັ້ງນີ້ຖືວ່າຄູບາອາຈານກໍບໍ່ມີຫຍັງເທົ່າໃດເນາະ ຊິເປັນເຄື່ອງວ່າຢາກສົ່ງເສີມລູກສິດລູກຫາ ນອກຈາກຈັດສະຫຼອງໄດ້ ອັນນີ້ຖືວ່າເປັນບຸນພໍ່ແມ່ຄູບາອາຈານແທ້ໆເນາະ. ເອົາຈັດແຖວກັນເດີ ຂະໜາດເດີ ພະມະຫາ ເອົາສີ່ແຖວຂະໜາດ ເອົາສີ່ແຖວເນາະ ຂະໜາດເນາະ ສີ່ແຖວ. ຕອນນີ້ເປັນເວລາ ຂໍຄວາມເມດຕາພໍ່ແມ່ຄູບາອາຈານອີກໜ້ອຍໜຶ່ງຂະໜາດ 5 ໂມງແລງ ຄວາມເປັນລະບຽບຮຽບຮ້ອຍ ຈົບງາມ. ໂອ້ ສັດທາຄວາມຍາດໂຍມຕົນເດີ ປຶ້ມເດີ ຢ້ຳອີກເທື່ອໜຶ່ງ ປຶ້ມພະໄຕປິດົກທີ່ເຮົາໄປຫັ້ນ ຈະເລີນພອນໄດ້ເອົາໄວ້ບ່ອນເກົ່າເນາະ ໂຕະເກົ່າ ເອົາໄວ້ໂຕະໃດກໍໂຕະນັ້ນແຫຼະ ເອົາຈາກໂຕະໃດເນາະ ເລກທີ່ໃດກໍໃຫ້ສົ່ງຄືນເດີ. ຫຼາຍ ເຂົາເຈົ້າມາແຫ່ເນາະ ພີ່ນ້ອງເນາະ. ຈັນມາສິງຫາ ຄັນແມ່ນພ້ອມແລ້ວ ໃຫ້ສັນຍານເດີ ເດີ ກຳລັງແຫ່ເຂົ້າມາເລີຍ ພີ່ນ້ອງເອີຍ. ເປັນຄັ້ງແລກໃນ ໃນຕອນນີ້ກໍຖືວ່າ ສປປ ລາວເຮົາເລີຍ ພີ່ນ້ອງເນາະ ແລ້ວກໍເປັນຄັ້ງປະຫວັດສາດ ເຊິ່ງວ່າຈັດຂຶ້ນທີ່ສະຫວັນນະເຂດ ສປປ ລາວ ພີ່ນ້ອງເອີຍເນາະ. ຖ້າວ່າຕິດຝັ່ງໄທກໍໜ້າຈະແມ່ນນະຄອນພະນົມ ພີ່ນ້ອງເອີຍເນາະ. ຜູ້ທີມງານເຮົາຢູ່ພຸ້ນ ພີ່ນ້ອງເອີຍເນາະ. ເຂົາເຈົ້າແຫ່ມາ ພີ່ນ້ອງເນາະ. ໂທ້ ເອົາພັດລົມຕັ້ງໂຕະເດີຂະໜາດເດີ. ພ້ອມແລ້ວຂະໜາດເນາະ. ເອົາ ນິມົນຕໍ່ໄປຂະໜາດ. ອັນນີ້ເລີຍ ເນາະ ພິກຂຸສາມະເນນເຮົາທັງຫຼາຍ ທາງແມ່ເພິ່ນ ພີ່ນ້ອງເນາະ ຢູ່ທີ່ສະຫວັນນະເຂດ ເປັນເອກະລັກ. ປາດໂທ້ ພີ່ນ້ອງເນາະ ຫຼາຍ ເຂົາເຈົ້າມາເນາະ ພີ່ນ້ອງເນາະ ຢູ່ທີ່ສະຫວັນນະເຂດ. ເຊິ່ງວ່າເປັນຄັ້ງແລກຂອງເບົາໂກເລີຍທີ່ວ່າມາທັງໂຕແຂວງ ແລ້ວກະໂຕເມືອງນະຄອນໄກສອນເນາະ ພີ່ນ້ອງເນາະ. ເຊິ່ງວ່າເປັນບຸນຕາເລີຍເດ້ ພີ່ນ້ອງເດ້ ທີ່ໄດ້ມາເຫັນ ແລ້ວກະເປັນຄັ້ງປະຫວັດສາດໃນຊີວິດເລີຍເນາະ ພີ່ນ້ອງເນາະ. ແຕ່ກ່ອນຫັ້ນເປັນພາສາບາລີເນາະ ພີ່ນ້ອງເນາະ ກໍຄືເພິ່ນວ່າແຫຼະເນາະ ພີ່ນ້ອງເນາະ ກໍຄືເພິ່ນວ່າ ສານັງ ອັກຂະສາມິ ເພິ່ນແປວ່າຫຍັງ? ດຽວນີ້ເຂົາເຈົ້າແປມາແລ້ວເນາະ ພີ່ນ້ອງເນາະ ແປເປັນພາສາລາວໃຫ້ເຮົາແລ້ວເນາະ ພີ່ນ້ອງເນາະ. ຄືທັງໝົດທັງມວນກໍມີ 3 ຫຼືວ່າ 40 ຕາມທີ່ເພິ່ນຈື່ເນາະ ພີ່ນ້ອງ 40 ທີ່ເບົາໂກຈື່ຫັ້ນ 40 ຫົວເນາະ ພີ່ນ້ອງເນາະ 40 ຫົວ. ແຕ່ວ່າຜູ້ໃດຢາກໄປຖວາຍວັດໃດກໍສາມາດຖວາຍໄດ້ເນາະ ພີ່ນ້ອງເນາະ. ກໍຄື 40 ຫົວນັ້ນກໍຄື 10 ກວ່າລ້ານ ພີ່ນ້ອງ 10 ລ້ານ ປະມານຢູ່ໝື່ນກວ່າບາດເນາະ ພີ່ນ້ອງເນາະ. ເມື່ອຍ ພີ່ນ້ອງເອີຍເນາະ ແຫ່ນຳເຂົາເຈົ້າ ເບົາໂກກໍຍ່າງລັດມາ ແລ້ວກໍນຳທີມງານເຮົາເນາະ ພີ່ນ້ອງເນາະ. ກໍປະມານນັ້ນ ກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມອີກຕື່ມເນາະ ພີ່ນ້ອງເນາະ. ຮ້ອນ ພີ່ນ້ອງເອີຍ ຄືວ່າແຫຼະ ແຕ່ວ່າຢູ່ສະຫວັນນະເຂດນີ້ ຫຼືວ່າຢູ່ຕົວເມືອງໄກສອນນີ້ ບໍ່ຮູ້ວ່າຈັກອົງສາ ໂອ້ 30 ອົງສາ ພີ່ນ້ອງເອີຍ. ໂທ້ ອາກາດຮ້ອນ ຮ້ອນ ຮ້ອນແຫຼະ ຮ້ອນເລີຍ. ທາງທີມງານກໍມາພັກຜ່ອນຢູ່ນີ້ເນາະ ພີ່ນ້ອງເນາະ. ປາໂທ້ ວັດກະກວ້າງເຕີບເດ້ ພີ່ນ້ອງເອີຍ ວັດນີ້ ໂທ້ ວັດຫຍັງນີ້ ເບິ່ງ ລືມຊື່ວັດແລ້ວ ພີ່ນ້ອງເນາະ ເພິ່ນຕັ້ງຢູ່ທາງໜ້າ. ເອົາ ທ້າຍນີ້ກະທາງບ່າວໂກເອງກະຊິໄດ້ຈົບຄລິບເນາະ ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເດີ ພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ ພີ່ນ້ອງເນາະ. ກະ ທ້າຍນີ້ກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນນະພີ່ນ້ອງເນາະ. ເອົ້າ ທ້າຍນີ້ບ່າວໂກຂໍໂຕລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ ບາຍບາຍ.